ສະບາຍດີພໍ່ໃຫຍ່ ສະບາຍດີ. ສະບາຍດີ ສະບາຍດີ ບ່າວແຫຼ້ເດີນີ້ເດີ ຈື່ໄດ້ຢູ່ບໍ່? ເຫັນແລ້ວນະ ບາດນີ້ລະຄືວ່າ ຮະ ໄປຂໍເປັນເພື່ອນໂລດ ໂທຫາກໍບໍ່ໄດ້ ເອົາແລ້ວ ຕົວເອງວ່າ ເຫັນບໍ່ ນັ້ນ ນັ້ນ ບ່າວແພດມາຫວ່າງເວັນນີ້ ຫັ້ນ ແພດເວົ້ານຳມາສອງຄົນນັ້ນ ໃຫຍ່ໃສນີ້ ໃນເຮືອນນີ້ແຫຼະນີ້ນະ. ໂອ້ ເປັນແນວອັນ ປ້າ ໝູ່ເຈົ້າບໍ່ໄດ້ໂທໄປຫາບໍ່? ບໍ່ໄດ້. ມາມື້ນີ້ນັ້ນ ອັນບ່າວ ອັນແພດໂທໄປໃສ່ຂ້ອຍ ໂທ ອັນເອົາເບີຂ້ອຍດອກ ບ່າວແພດຖາມວ່າເປັນໃດປ້າບຸນ ມື້ໃດຊິມາມ້ຽນເຮືອນກ່ອນວ່າ. ໂອ້ ເຈົ້າ ເຈົ້າ ເຈົ້າ. ມື້ອື່ນແຫຼະ ຂ້ອຍຊິອອກໄປຕະຫຼາດແຫຼະ ຂ້ອຍຊິຝາກໂທລະສັບເມືອໃຫ້ເພິ່ນມື້ອື່ນນີ້ ໂທລະສັບເພິ່ນນັ້ນ. ຂອງເພິ່ນນັ້ນກໍໂທໄດ້ຢູ່ ຂ້ອຍກໍເອົາເຄື່ອງເພິ່ນໃຫ້ໂທຫາເພິ່ນ ໂທຫາ. ໂອ້ ເພິ່ນວ່າ ໃຊ່ວ່າມັນຕາຍ ມັນລັອກນະ ມັນລັອກມ້ຽນແຫຼະ ບັດນີ້ຂ້ອຍໄປໃຫ້ເດັກນ້ອຍເບິ່ງໃຫ້ ເຂົາວ່າມັນລັອກເຄື່ອງ ເຂົາວ່ານີ້. ໂອ້ ແນວນັ້ນບໍ່? ບໍ່ຍາກດອກ ຊີ້ນະ. ນຶກວ່າເພິ່ນປະຮ້າງປະໝ້າຍ ບໍ່ແມ່ນບໍ່ພໍ່ໃຫຍ່? ບໍ່ແມ່ນບໍ່? ເພິ່ນເມືອຊື່ໆ ແຕ່ວ່າ ລາວເວົ້າວ່າ ມາ ຊິມີຫຍັງວ່າ ຄືກັນກັບບ່າວອັນນັ້ນເວົ້າວ່າ ຂ້ອຍຂ້າຂ້ອຍຕີກັບລາວນັ້ນ ລາວວ່າ ບ່າວອັນນີ້ຖາມວ່າ ລາວຕີບໍ່ປ້າ? ບໍ່ ລາວວ່າ ລາວຊິໄດ້ຕີໄດ້ຫຍັງກັບຂ້ອຍຈັກບາດ ລາວວ່າ ບໍ່ໄດ້ຕີໄດ໋ ລາວວ່າ. ຊັ້ນບໍ່? ລາວວ່າ ໃຜເວົ້າວ່າລາວຕີຂ້ອຍ ລາວວ່າ ເອົ້າ ໂອ້ ຜູ້ນັ້ນຜູ້ນີ້ແຫຼະ ໂອ້ຍ ຊິຫາເວົ້າ ລາວວ່າ ຂ້ອຍກໍຢູ່ໃນເຮືອນຫັ້ນ. ເວົ້າເປັນຕາກະບາບພໍ່ໃຫຍ່ເນາະ ເວົ້າວ່າຕີວ່າຂ້າເນາະ. ໂອ້ຍ ຄົນເຮົາຊ່າງເວົ້າແທ້ນີ້ເນາະ. ຂ້ອຍຈັ່ງວ່າບ່າວຄຳໄພນັ້ນ ຕາຍຊາດໜ້າຂ້ອຍກໍບໍ່ໃຫ້ຮ່ວມກັນເວົ້າແບບນັ້ນນະ ຂ້ອຍບໍ່ມັກແທ້ໆ. ໂອ້ ເວົ້າຫຍັງກັບຂ້ອຍນັ້ນ ເວົ້າຄືກັນກັບຂ້ອຍ ຂູດຄົນມາ ມາຄັກແນ່ ບ້ານຫຍັງ ທາງບ້ານໂພນທາດໂພນນີ້ ມາເວົ້າວ່າຂ້ອຍບໍ່ໄດ້ ຈັ່ງຊັ້ນຈັ່ງຊີ້ ຫາກເອົາມາໄດ້ ຮູບຄົນສະຫວັນຢາກມາໃຫ້ຂ້ອຍຂູດອີກນະ ບໍ່ ບໍ່ ຂ້ອຍວ່າ ຂ້ອຍເວົ້າ ຂ້ອຍວ່າເຈົ້າເປັນແບບນີ້ ເຈົ້າບໍ່ມາໃກ້ຂ້ອຍຈັກເທື່ອກໍໄດ້ເດີວ່າ ເວົ້າແບບນີ້ນັ້ນ. ຄັນວ່າ ໂອ້ຍ ໄດ້ມາ ໄດ້ມາດີແລ້ວນັ້ນ ໂອ້ຍ ພໍ່ໃຫຍ່ເອີຍ ຂໍແດ່ກວ່າ ພໍໄດ້ຄ່ານ້ຳມັນລົດ ນ້ຳມັນລາງ ຂ້ອຍກໍໃຫ້ຢູ່. ອັນນີ້ມາເວົ້າ ເພິ່ນວ່າເຈົ້າຂູດບໍ່ໄດ້ດອກ ບັດເອົາມາອີກ ເປັນຫຍັງຄົນຢູ່ສະຫວັນມາໃຫ້ ຢາກໃຫ້ຂ້ອຍຂູດອີກນັ້ນ. ຂ້ອຍຈະ ແລ້ວບ່າວອັນນີ້ມາມື້ນີ້ນັ້ນ ມາເວົ້າວ່າເຈົ້າຕີປ້າບຸນວ່າຊັ້ນ. ໃຜເວົ້າວ່າຊັ້ນ ໃຜເວົ້າ? ຂ້ອຍໂທບັດນີ້ໃຫ້ຖາມເອົາເອງວ່າ ຖາມລາວ ໃຜວ່າລາວວ່າ ໃຜ ລາວຊິໄດ້ຕີຂ້ອຍພໍ່ບ້ານລາວວ່າ. ໂອ້ ຂ້ອຍຮ້າຍ ຂ້ອຍຈັ່ງມານີ້ວ່າຊັ້ນໃດ໋. ໂອ້ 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 ຫານ້ອງຫາລູກຂ້ອຍກໍບໍ່ໄດ້ໂທແລ້ວ ຂ້ອຍມາລາວວ່າ. ໂອ້ ລາວວ່າຊີ້. ເຈົ້າ ເຈົ້າ ເຈົ້າ. ໂອ້ ດີໃຈແລ້ວເຈົ້າພໍ່ໃຫຍ່ເອີຍ. ມື້ລາວວ່າໃຫ້ຂ້ອຍໄປຝາກໃຫ້ ຂ້ອຍກໍຊິໄປຝາກໃຫ້ມື້ນີ້ນະ ຂອງໂທລະສັບໂທໄດ້ຢູ່ ມັນບໍ່ໄດ້ເປັນຫຍັງ ມັນລັອກເຄື່ອງແມ່ນຊື່ໆ. ໂອ້ ນຶກວ່າພໍ່ໃຫຍ່ຕີ ພໍ່ໃຫຍ່ຍັງບໍ່ໄດ້ຕີເນາະ ພໍ່ໃຫຍ່ເນາະ. ລາວກໍຢືນຢັນວ່າບໍ່ໄດ້ຕີ ບໍ່ໄດ້ຂ້າຫຍັງເນາະ. ເມື່ອຂ້ອຍຂາດ ເມື່ອເບື້ອງໃດຂ້ອຍຕີເມຍນັ້ນ ບາດໃດກໍດີ. ໂອ້ ຂ້ອຍເວົ້າ ໃຫ້ມັນຂາດອອກໂລດ. ໂອ້ ຄັນວ່າຂ້ອຍຕີເມຍບາດໜຶ່ງນັ້ນ ຊິເວົ້າອັນນັ້ນຈັງ ຢາກເວົ້າກັບຂ້ອຍ ຄືກັນກັບເຮົາກ່ອນນີ້. ໂອ້ຍ ບໍ່ຊະວ່າ ຄົນມາອັນປຸ້ນຜູ້ໃຫຍ່ກອດ ໂອ້ ທີ່ອັນບັກອັນນັ້ນມາໃສ່ ຂ້ອຍຈົນໄປແຈ້ງໃດ໋ ແຈ້ງພໍ່ບ້ານທ່ານນີ້ ບ່າວຄຳໄພເຮັດກັບຂ້ອຍນີ້ວ່າ ຄົນມາປຸ້ນຂ້ອຍ ໃຜມາປຸ້ນຂ້ອຍນີ້ວ່າ. ໂອ້ ນີ້ ແຕ່ມາລົງເຟສຂ້ອຍຊຸດນັ້ນພຸ້ນ ບໍ່ແມ່ນນັ້ນໃດ໋ ບ່າວຄຳໄພເຮັດ ມາວ່າ ມາອີກວັນຄືນນີ້ກໍເວົ້າທ້າທາຍຂ້ອຍ ວ່າຂ້ອຍຕີລູກຕີເມຍ ເອົາແລ້ວຂ້ອຍວ່າ. ໂອ້ ເທົ່ານັ້ນກໍເວົ້າໄປທັງມວນ. ໂອ້ ບໍ່ໄດ້ດອກ ລົງເຟສແບບນີ້ນັ້ນ ຫາໂທດໃສ່ໂຕເອງໃດ໋ ຂ້ອຍເວົ້າແຈ້ງແດງ. ຂ້ອຍຮ້ອງມາຖາມນີ້ ຂ້ອຍຕີນະໃສ່ເມຍຂ້ອຍນີ້ ເມຍຂ້ອຍກໍຢັ້ງຢືນວ່າບໍ່ໄດ້ຕີນີ້ ຂ້ອຍໄໝໃດ໋ ຫາໂທດຫາເລະລາວໃສ່ຂ້ອຍໃດ໋. ບໍ່ໄດ້ເວົ້າ ຢາກເວົ້າໄປຫຍັງແນວນັ້ນ ເວົ້າແບບນັ້ນກັບຂ້ອຍນີ້ ຢາກໃຫ້ຈັບໃຫ້ຂ້ອຍບີ ໃຫ້ຂ້ອຍຫ່າງກັບລູກກັບເມຍບໍ ຈັບສໍ້ຍໍຫາງຂ້ອຍບໍ ເຈົ້າຢາກເຮັດຫຍັງຂ້ອຍແບບນັ້ນນະ ຂ້ອຍເອົາຄັກໆນີ້ ຂ້າຂ້ອຍໃດ໋. ທຳມະດາໃດ໋ ເວົ້າໂພດຖາມມານະ ຂ້ອຍວ່າຂ້ອຍບໍ່ໄດ້ຂ້າໄດ້ຕີກັບເມຍຂ້ອຍ ເມຍຈົນ ບັດລາວເມືອແລ້ວ ເມຍຂ້ອຍຈົນເວົ້າວ່າ ອັນສຸໃຫ້ລາວມາໃກ້ຈັກເທື່ອເດີ ເປັນແບບນີ້ໃດ໋ ເມຍຂ້ອຍເວົ້າ. ບໍ່ໄດ້ ບໍ່ໄດ້ ເອົາຄົນມານຳຂ້ອຍນີ້ກໍເວົ້າວ່າຜູ້ສາວ ຜູ້ສາວຂ້ອຍຈັ່ງຊັ້ນຊີ້ ຜູ້ສາວໃນໃສເຂົາມາສູດ ຢູ່ນຳຂ້ອຍນີ້. ໂອ້ ຖາມ ອັນເງິນອັນ ອັນນັ້ນເອົາມາໃຫ້ຂ້ອຍສູດນີ້ກະ ເມຍຂ້ອຍນີ້ຈັບແມ່ນ ອັນ 1,800,000 ເມຍຂ້ອຍຈັບເງິນອັນນັ້ນມາແຕ່ປາກຊ່ອງ ອັນແດນໜາວພຸ້ນ. ໂອ້ ແນວນັ້ນເນາະ. ມັນບໍ່ມີຫຍັງ ສິ້ນມັນກໍບໍ່ມີ ແພມັນກໍບໍ່ມີ ທຽນມັນກໍບໍ່ມີ ບາດມັນກໍບໍ່ມີ ແລະ ຕາມທຳມະດານະ ຂ້ອຍເອົາ 1,655,000 ບາດນີ້ລະມັນບໍ່ມີຫຍັງແລ້ວ ຂ້ອຍວ່າ 1,800,000 ໂຕຊິເສຍບໍ່ ເສຍ ມັນວ່າ ມັນກໍ 50,000 ເອົາໃຫ້ນ້ອງຂ້ອຍອີກ 50,000 ຂ້ອຍຈ້າງລົດອັນ ຂ້ອຍບໍ່ໄດ້ມາສົ່ງໄດ໋ ມື້ມັນມານະ ຂ້ອຍມາໄປເອົາ ບັດເມືອນີ້ຂ້ອຍໃຫ້ຈ້າງຄົນໄປສົ່ງມັນຢູ່ຄິວລົດພຸ້ນ. ໂອ້ 100,000 ຂ້ອຍຈ້າງເຂົານັ້ນ ເອົາລົດຂ້ອຍເອງນີ້ໄປຈ້າງໄປສົ່ງມັນ ບາດນີ້ໄປຮອດພຸ້ນນະ ມັນໃຫ້ອີກ 70 ເປັນ 170,000 ໝໍນັ້ນນະ. ໂອ້ ມັນກະຊື້ອັນເຂົ້າຈີ່ນັ້ນ ຝາກມາໃຫ້ຂ້ອຍອີກຖົງໜຶ່ງ 20,000. ນະ ແລ້ວແລງແລ້ວເດ້ເນາະ ພໍ່ໃຫຍ່ເນາະ. ນີ້ແຫຼະ ນີ້ເດ້ ນີ້ເຂົ້າຈີ່ນີ້. ໂອ້ ຫັ້ນ ເທິງເຂົ້າຈີ່ ເທິງຂະໜົມປັງເນາະ. ອັນໄປສົ່ງໃຫ້ເພິ່ນແລ້ວບໍ່ຊະ ພໍ່ໃຫຍ່? ໄປ ອັນໃດ? ເອົາປ້າບຸນບອກມື້ວານນີ້ບໍ່ ບອກໃຫ້ໄປອີ່ຫຍັງ ສົ່ງໄປຫຍັງໃຫ້ເພິ່ນນະ ກະແຕັບໄປຫຍັງບໍ່? ບໍ່ ຂ້ອຍບໍ່ໄດ້ສົ່ງດອກ ອັນນັ້ນລາວບໍ່ໄດ້ເອົາດອກ ລາວໃຫ້ສົ່ງແຕ່ໂທລະສັບນີ້ມາໃຫ້ຊື່ໆ ລະຢ່ານະ ກັບເງິນ. ແນວນັ້ນບໍ່? ລາວວ່າ ສິ້ນເສື້ອຜ້າແພກໍຂ້ອຍຍັງຊິເມືອຢູ່ ຈັ່ງວ່າຟັງໄປເບິ່ງຊະກ່ອນ. ແລະມີໝໍໜຶ່ງ ນີ້ມາຕັ້ງແຕ່ຄົນຢູ່ທາງນີ້ນະ ທາງອັນຫຼັກ 20 ນີ້ວ່າ ໂອ້ຍ ລາວຕົວະເອົາອັນໂທລະສັບລາວນັ້ນແຫຼະ ລາວສົ່ງເມືອໃຫ້ແລ້ວ ລາວບໍ່ມາດອກວ່າຊັ້ນນະ. ບໍ່ມາກໍບໍ່ມາ ຫາກແຕ່ວ່າລາວຢາກໄດ້ເງິນ 1,000,000 ຂ້ອຍບໍ່ໃຫ້ 1,000,000 ຂ້ອຍຊິໃຫ້ແຕ່ຫວ່າງ 300,000 ພໍໄດ້ຊື້ກິນຫັ້ນ. ມື້ໃດລາວຊິມາແຫຼະ ລາວຊິມາກັບໃຜກັບໃຜແຫຼະ ຂ້ອຍຊິເອົາອັນຄົນທີ່ວ່າເປັນຫຼັກຖານຂ້ອຍນີ້ ຂ້ອຍຝາກເງິນມາໃຫ້ເມຍຂ້ອຍເທົ່ານັ້ນເທົ່ານັ້ນແຫຼະ ລາວວ່າຊິມາແຫຼະ ຂ້ອຍຊິຝາກເມືອໃຫ້ຊີ້ນະ. ກັນຢ້ານລາວບໍ່ມາຫາບໍ່ ນັ້ນນະບໍ່ ພໍ່ໃຫຍ່? ເອົາ ຢ້ານວ່າຕົວະເອົາເງິນມາຊື້ຢູ່ຊື້ກິນຊື່ໆ ກໍມີ ເວົ້າບໍ່ໄດ້ນະຄົນ ຄືກັນກັບເມືອແຫຼະ ບໍ່ໃຫ້ເມືອ ບໍ່ໃຫ້ເມືອ ເວົ້າກັນຊະກ່ອນນີ້ກໍຍັງເມືອນີ້ ຂ້ອຍກໍບໍ່ເຊື່ອໄດ໋ ເຫັນວ່າເມຍ ເມຍກໍເມຍຢູ່ດອກ. ຜົວເມຍນີ້ ເມຍນີ້ຢູ່ນຳກັນບໍ່ຟ້າວເຊື່ອ ເພິ່ນວ່າ ຄັນຫົວຕົກໝອນແລ້ວເປັນຜູ້ອື່ນໂລດໃດ໋ ເມຍກັບຜົວໃດ໋. ໂອ້ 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 ບໍ່ແມ່ນວ່າຊິເປັນແນວໃດແນວໜຶ່ງໃດ໋. ເຂົາຍັງໄປຊື້ ໄປຊື້ກຸ້ງ ເຂົາຊິມາປີ້ງນະ. ມື້ຄືນນີ້ນະ ຂ້ອຍບໍ່ ເຂົາຢາກຝາກເງິນ ເຂົາມາໃຫ້ຂ້ອຍສູດນັ້ນ ນັ້ນແຫຼະ ຂ້ອຍບໍ່ຮັບມື້ອື່ນນີ້ ມື້ຮືຊະກ່ອນ ຂ້ອຍວ່າມັນວິດວັນສິນກ່ອນ ຂ້ອຍກໍຢ້ານມີກຳ. ໂອ້ ເອົາວັນສິນບໍ່ໄດ້ບໍ່ພໍ່ໃຫຍ່ ວັນສິນນະ? ບໍ່ໄດ້ ສູດກໍຂ້ອຍບໍ່ສູດອີກ ເຮັດຫຍັງຂ້ອຍກໍບໍ່ເຮັດວັນສິນ. ໂອ້ ແນວນັ້ນເນາະ. ເທື່ອໜ້າ ຊີ້ນະ. ເຈົ້າ ເຈົ້າ ແຕ່ມີຫຼາຍ ແບບຜູ້ລາງຄົນໄດ້ຍິນຂ່າວວ່າຂ້ອຍປະເມຍ ຊິເອົາບໍ່ເມຍ? ມີຢູ່ ຜູ້ສາວລູກໜຶ່ງກໍມີ ສອງລູກກໍມີ ແມ່ຮ້າງ. ເຂົາຫາໃຫ້ໃໝ່ອີກບໍ່ພໍ່ໃຫຍ່? ຮະ? ເຂົາຫາໃຫ້ໃໝ່ອີກບໍ່? ເຂົາເວົ້າ ເຂົາຈະຫາໃຫ້ຂ້ອຍນັ້ນນະ ຂ້ອຍວ່າບໍ່ພາວ ຂ້ອຍບໍ່ທັນປະເມຍຂ້ອຍ ຂ້ອຍວ່າ ບໍ່ທັນໄດ້ປະໃດ໋ ວ່າດຽວນີ້ນັ້ນ ລາວວ່າຄັນປະກະ ຂອງລາວເວົ້າເອງ ລາວວ່າຄັນປະກະມີ ອັນ ທຳໃບຢ່າຮອກຢ່າຮ້າງແລ້ວຈັ່ງປະ ລາວວ່າ ນີ້ຂ້ອຍມາ ຂ້ອຍບໍ່ໄດ້ປະຜົວໃດ໋ລະ ລາວວ່າຊີ້ໃດ໋. ໂອ້ ແມ່ນແລ້ວພໍ່ໃຫຍ່. ລາວວ່າຊີ້ໃດ໋ ລາວວ່າບໍ່ໃຫ້ເຈົ້າເອົາເມຍປະຂ້ອຍໃດ໋ ລາວວ່າ ຄັນເມຍເອົາເມຍນັ້ນມີກໍລະນີໃດ໋ ລາວວ່າ. ຫັ້ນ ຊິໄດ້ໄໝພໍ່ໃຫຍ່ອີກບໍ່ຈັກຫາເນາະ. ຮະ? ຊິໄດ້ໄໝພໍ່ໃຫຍ່ແລ້ວຫາ ເຂົາຊິວ່າເຈົ້າແລ້ວປະເຂົາເນາະ ແມ່ນບໍ່ພໍ່ໃຫຍ່? ທຳມະດາ ລະບໍ່ ກໍດີ ຂ້ອຍຢາກຫຼິ້ນຢາກກິນ ຂ້ອຍກໍໄປຫຼິ້ນ. ເນາະ ເຈົ້າ ນ້ຳໄຫຼໄປຊັ້ນ ຊິໄປເອົາໂທດ ເສຍໜ້ອຍ ໃຄກວ່າເສຍຫຼາຍໃດ໋. ໂອ້ ເຈົ້າ ເຈົ້າ ເຈົ້າ. ເສຍແລ້ວ ເສຍໃຫ້ເມຍເອົາໃໝ່ແດ່ ເສຍເມຍເກົ່າແດ່ໂລດ. ເຫັນບໍ່ໝໍນັ້ນ ອັນນີ້ນະ ບ້ານໂພນຜາງນີ້ນະ ໃນຄູຊຸຍນີ້ ອັນມາເອົາເມຍຢູ່ບ້ານໂພນຍານາງນີ້ ບໍ່ໄດ້ໄກເດ້ ບ້ານໂພນຜາງກັບໂພນຍານາງໃດ໋. ໂອ້ ມາເອົາແລ້ວໄດ້ປີໜຶ່ງ. ໂອ້ ປີໜຶ່ງເມຍຢູ່ບ້ານໂພນຜາງນັ້ນ. ໂອ້ ມາຫາຂ້ອຍ ສູດຜົວນີ້ຄືນ. ເຈົ້າ. ບາດນີ້ລະສູດໃນຄູຊຸຍນີ້ ປະເມຍ ປະເມຍນ້ອຍຢູ່ບ້ານໂພນຍານາງນີ້ ເມືອຫາເມຍໃຫຍ່ຢູ່ໂພນຜາງ. ປາດໂທ້ ມາເສຍໃຫ້ເມຍໃຫຍ່ແດ່ ເສຍໃຫ້ເມຍນ້ອຍແດ່ໂລດ ທັງນັ້ນທັງນີ້ ພໍດີເບິດຄວາຍຫົກໂຕລາວ. ປາດໂທ້. ກໍຄິດເບິ່ງຫັ້ນແລ້ວ ບ່າວແຫຼ້ ເບິດຄວາຍຫົກໂຕ ລາວລະຮູ້ຈັກ ບັດນີ້ເມຍໃຫຍ່ນະເປັນຜູ້ເວົ້າ ເຈົ້າບັດຊິເກັ່ງປານໃດ ຂ້ອຍເອົາເຂົ້າມາ ເຈົ້າບັດຊິຢູ່ໄດ້ວ່າຊັ້ນນະ. ລາວລະຖາມຄົນນະ ໃຜສູດ ລາວເຈົ້າວ່າ ໂອ້ຍ ທຸກຄົນແຄ່ລະສູດ ລາວລະມາກັບພໍ່ລາວ ໂອ້ຍ ລາວວ່າ ວັນນັ້ນເຈົ້າກໍເຮັດ ເຈົ້າຊິຮ້າຍຂ້ອຍເດີວ່າ ນາຍຄູເອີຍ ເມຍເຈົ້າມາຫາຂ້ອຍໃດ ຂ້ອຍຈັ່ງເຮັດ ວ່າໃດກໍແມ່ນຮ້າຍເມຍເຈົ້າບໍ່ ລາວວ່າ ຂ້ອຍກໍບໍ່ຮ້າຍເຈົ້າ ກໍບໍ່ຮ້າຍເມຍ ເມຍລາວວ່າ ຂ້ອຍຂຶ້ນຮອດແລ້ວ ຂ້ອຍກໍຈຳເປັນເສຍກໍເສຍແລ້ວ ລາວວ່າ ຄວາຍຫ້າຫົກໂຕນີ້ ແຕ່ປີກາຍພຸ້ນໃດ ບໍ່ແມ່ນປີນີ້ໃດ. ໂອ້ ໂຕ ລາວກໍຍັງຢູ່ນຳເມຍເກົ່າລາວພຸ້ນແຫຼະ ດຽວນີ້ ເທົ່າຄູ່ມື້ນີ້ ລາວກໍໂທມາຫາຢູ່ໃດ ຢູ່ດີແຮງ ວ່າເປັນຈັ່ງໃດ ອຸ່ນອຽນບໍ່ນາຍຄູ ໂອ້ຍ ລາວວ່າ ຢ່າແຫຼະ ລາວວ່າ ບາດນີ້ ຊັ້ນນຸ່ນເຊໂດດ ບາດນີ້ເສຍ ລາວວ່າ ຢ່າເດີ ລາວວ່າ ເອົາເມຍນ້ອຍຫ້ອຍເມຍໄປ ເສຍອີ່ຫຼີ ລາວວ່າ ທຸກຄົນເດີ ລາວວ່າ ແນ່ ຢ້ານວ່າ ບໍ່ແມ່ນຂ້ອຍຕັ້ງແກ້ງແຮງໂພເຈົ້າໃດ ຂ້ອຍກໍບໍ່ໄດ້ຢາກໃຫ້ເຈົ້າທຸກເຈົ້າຍາກ ແລ້ວເມຍມາຫາຂ້ອຍວ່າ ຂ້ອຍວ່າ ໂອ້ຍ ຢ້ານມີບາບມີກຳ ບໍ່ ບາບຂ້ອຍຊິນຳກຳຂ້ອຍຊິສູ້ວ່າຊັ້ນນະ ເມຍນະກໍດີ ບັດຂ້ອຍເຮັດແລ້ວ ບັດລາວຮູ້ຈັກແລ້ວ ເມຍກໍມາຍອມ ຜົວກໍມາຍອມໃດ ມາຂໍໂທດນຳ ເມຍກໍຂໍໂທດ ຂ້ອຍຍັງບອກເຈົ້າແລ້ວ ຂ້ອຍວ່າ ຖ້າວ່າຜົວລູກ ໂອ້ຍ ສັນຍານຂັງແລ້ວບາດນີ້ນະ FC ເອີຍ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ສັນຍານຄ້າງ ພໍ່ໃຫຍ່ເອີຍ. ຈັ່ງວ່າສູດມາໃຫ້ແລ້ວລະ ບັດລາວຮູ້ຈັກລະ ໂອ້ຍ ລາວມາກັບພໍ່ລາວ ຂ້ອຍຈົນສັ່ນບັບໆ ໄດ້ ຢ້ານລາວຂ້າລາວຕີຂ້ອຍນັ້ນ ມາຮອດນັ່ງລົງແລ້ວກະເມຍຂ້ອຍ ເມຍເກົ່າພຸ້ນດອກ ເມຍຜູ້ລາວປະກັນກັບຂ້ອຍ ຄົນບ້ານໂນນມ່ວງນີ້ ກໍຮັກ ໂອ້ຍ ລາວວ່າບໍ່ໃຫ້ເມືອ ລາວວ່າ ມາວຽກເລັກນ້ອຍລະ ລາວວ່າ ຂ້ອຍເສຍຫຼາຍແລ້ວເອີຍ ລາວວ່າ ເສຍຫຍັງ ຂ້ອຍວ່າ ເອົາ ເມຍຂ້ອຍວ່າເຈົ້ານັ້ນສູດຂ້ອຍມາຈັ່ງຊັ້ນຈັ່ງຊີ້ນະ. ໂອ້ ເອົ້າ ເມຍເຈົ້າ ເຈົ້າຊິມາເອົາໂທດເອົາໜີ້ກັບຂ້ອຍດຽວນີ້ບໍ່ໄດ້ໃດ ຂ້ອຍວ່າ ບໍ່ ຂ້ອຍບໍ່ມາເອົາໂທດ ລາວວ່າ ຂ້ອຍມາຄວາມມັນເສຍໃຈເລັກນ້ອຍ ລາວວ່າ ຊິວ່າຊັ້ນວ່າຊີ້ໄດ໋ນາຍຄູເອີຍ. ເຈົ້າ ເຈົ້າ. ເມືອກັບພໍ່ ມື້ໜຶ່ງມື້ສອງ ລາວມາອີກກັບເມຍລາວ ຊ້ອນລົດຈັກກັນມາ ເມຍກໍມາຂໍໂທດ ບາດນີ້ລາວກໍມາຂໍໂທດ ບໍ່ແມ່ນຂ້ອຍຢາກຮ້າຍຢາກເດ້ ລາວວ່າ ມາເບິດຄອບຄົວເນາະ ມາຂໍໂທດເນາະ. ອໍ ໂຕ ມາສົມມາຄາລະວະບໍ່ ພໍ່ໃຫຍ່ບໍ່? ຮະ? ມາສົມມາຄາລະວະບໍ່ ນັ້ນນະບໍ່? ບໍ່ ບໍ່ໄດ້ອັນນັ້ນ ມາຂໍໂທດຊື່ໆ ທຽນຄູ່ໜຶ່ງ ໂອ້ ມາໂທດນຳຂ້ອຍນະ ເບິດເທົ່ານັ້ນແຫຼະ. ໂອ້ ເຖິງສອງຜົວເມຍນັ້ນ. ເຈົ້າ ເຈົ້າ. ຖາມຂ່າວ ຖາມຂ່າວເທົ່າຄູ່ມື້ນີ້ດອກ ລາວກໍດີ ນັ້ນລາວກໍໂທມາຫາ ນັ້ນດອກ ວາງ ລາວກໍໂທຫາເມຍມື້ນີ້ ຄືລາວຊິບໍ່ທັນຮູ້ຈັກດອກ ຂ້ອຍກໍບໍ່ໄດ້ໂທບອກລາວ ຄັນລາວອັນເບິ່ງອັນເນັດເບິ່ງອັນນີ້ ລາວກໍຊິເຫັນຢູ່ກັບຂ້ອຍນະ. ເອົາເນາະ ພໍ່ໃຫຍ່ເນາະ ໂອເຄເດີພໍ່ໃຫຍ່ເດີ ບາງເທື່ອມື້ອື່ນວ່າງຍັງຊິອອກໄປຫາເດີພໍ່ໃຫຍ່ເດີ. ບໍ່ໄດ້ ຂ້ອຍຊິເຂົ້າໄປຝາກໂທລະສັບໃຫ້ເມຍກ່ອນໄດ໋ ມື້ອື່ນຕອນເຊົ້ານີ້ ຕອນທ່ຽງຂ້ອຍມາດອກ ຂ້ອຍບໍ່ໄປບໍ່ເຫິງດອກ. ອໍ ເຈົ້າ ເຈົ້າ ເຈົ້າ. ເຈົ້າມາກໍມາຕອນທ່ຽງຊະ. ບາງເທື່ອຄັນຊິໄປກໍຢ້ານບໍ່ພໍ້ ຊິໂທຫາເດີພໍ່ໃຫຍ່ເດີ. ຄັນວ່າໂທຫາຂ້ອຍມາເດີ. ເຈົ້າ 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 ເອົາ ສູ້ໆເດີພໍ່ໃຫຍ່ເດີ ສູ້ໆເດີ ຢ່ານ້ອຍມົກນ້ອຍໃຈໄດ໋ ສູ້ໆ ສູ້ໆ. ໂອເຄ ພໍ່ແມ່ພີ່ນ້ອງເອີຍ ໂທຫາພໍ່ໃຫຍ່ກ່ອນ ຢ້ານເພິ່ນຄິດສັ້ນ ພໍ່ແມ່ພີ່ນ້ອງເອີຍເນາະ. ຮອດນີ້ຊິຈົບຄລິບແລ້ວ ພໍ່ແມ່ພີ່ນ້ອງເອີຍ ບາຍບາຍເດີ ພໍ່ແມ່ພີ່ນ້ອງເດີ.